ເດີ ມາອີກເດີ ຮອບສອງອີກແລ້ວ ມາຢາມ ມາເກັບໝາກໄມ້ນີ້ ຮອບສອງອີກແລ້ວນີ້. ເອົາເດີ ເອົາເດີ ໃຜຢາກກິນຕິດຕໍ່ໄດ້ເດີ. ມື້ນີ້ມື້ວັນທີ 20 ເດືອນ 9 ປີ 2025 ເດີ. ໃຜຢາກກິນ ເຊີນແຊັດຕິດຕໍ່ໄດ້ທາງ Messenger ຂາຍບໍ່ແພງດອກ ມັດ 5000 ມັດ 5000 ຄັນຢາກກິນເດີທຸກທ່ານເດີ. ໃຜສົນໃຈ ໃຜຢາກ ຈະໄດ້ເກັບໃຫ້ດອກ. ນີ້ໆໆ ເບິ່ງຄວາມມັນໝາກ ຢູ່ສວນເຮົາໄດ໋ນີ້ ທົ່ງນາ ສວນໄຮ່ ບໍ່ແມ່ນທົ່ງນາ ຢູ່ສວນໄຮ່. ມາຢາມອີກຊຸດທີສອງອັນນີ້ ນີ້ໆໆ ແຕ່ກົກພຸ້ນຈົນຈ້ຳພຸ້ນນະ. ຫັ້ນ ຜູ້ເກັບສະໃຈໂລດແຫຼະ ບໍ່ແມ່ນຊິໄດ້ຂຶ້ນໃດ໋ ຢືນເຊີຍທີ່ດິນ ບໍ່ຢ້ານຕົກຈັກດິ. ນີ້ ຍັດໃສ່ກະສອບກະຈັກມາໃນໃສ່ ຄືຊິແມ່ນແຕ່ຜີປ່າຊ້າ ກະທົງນີ້ກະໄດ້. ນີ້ເບິ່ງພາບທຳມະຊາດ ປາດໂທ້ ສວຍສົດງົດງາມ ພີ້ ຕຶບດົງ ພຸ້ນ ຂຽວອຶມທຸມ ນີ້ໆ. ໂອ້ຍ ໄດ້ເລື່ອງ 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 ມາຊົມທຳມະຊາດອີກແລ້ວ ຮອບທີສອງ. ຊຸດກ່ອນກະມາ ຊຸດນີ້ກະມາ ວັດລົມນາກະມາຢາມສວນໄຮ່ນັ້ນແຫຼະ ມາເບິ່ງສວນມັນຕົ້ນຄືເກົ່າ ຢ້ານວ່າມັນຕົ້ນສັດອັນນັ້ນ ສັດສາວາສິ່ງທຳລາຍມັນ ກະເລີຍມາຢາມອີກ. ອັນນີ້ກະກຳລັງແວ່ເກັບ ອັນນີ້ໝາກໄມ້ນີ້ກ່ອນ. ໂອ້ ຈົນສຸດປາຍພຸ້ນອີກ. ໂອ້ ວ່າຊິຂຶ້ນອີກແລ້ວນີ້ ຈັກຂຶ້ນອີ່ສັງ ແຕ່ລຸ່ມກະມີ ຈົນໄດ້ຕົກຕາຍຊ້ຳ. ໂອ້ ໂອ້ ສຸດປາຍ ປາດໂທ້ ເຊີນເດີທຸກທ່ານ ບັນດາທ່ານ ບັນດາສະຫາຍຊາວເພັດທັງຫຼາຍ ຜູ້ໃດເຫັນ ຕິດຕໍ່ໄດ້ ຄັນຢາກຊິເກັບໃຫ້. ຂາຍບໍ່ແພງດອກ ເວົ້າລວມແລ້ວກະສ່ຳຄ່ານ້ຳມັນຂຶ້ນມາແຫຼະ. ໄກເຕີບເດ້ ແຕ່ເມືອງມາຫາສວນນີ້. ຂາຍແບບການຊ່ອຍເຫຼືອກັນນະ ຊັ້ນຊະເນາະ ຊິເອົາຫຼາຍກະບໍ່ເອົາດອກ ສ່ຳມັດ 5000 ນ້ຳຈິດນ້ຳໃຈໃສ່ກັນຊື່ໆເນາະ. ເພິ່ນກຳລັງມັນຫວານນີ້ ແຊບ ກັບແຈ່ວປາແດກ ໂອ້ຍ ສຸດຍອດເນາະ. ພຸ້ນ ໃຫ້ເຮົາຈັບອີກບາດນີ້. ອ້າວ ຈັບກະຈັບໄປ ພໍແລ້ວ. ໂອ້ຍ ເຕັມກະທົງ ໃສ່ກະສອບຫັ້ນເດ້ ກະສອບ. ໂອ້ ໃຜຊິຖືຄານອະ ຂ້ອຍຖື. ແຮງຍຸງກະຫຼາຍນັ້ນນີ້ ບໍ່ແມ່ນທຳມະດາ. ເອົາ ເກັບໄປ ເກັບໄປ. ເພິ່ນບອກໃຫ້ໃສ່ສອບອັນນີ້ອີກຕໍ່. ນີ້ໆໆ ເບິ່ງເດີ ເບິ່ງເດີ ທຸກທ່ານເດີ ຜູ້ໃດຢາກກິນເຊີນຕິດຕໍ່ໄດ້ເດີ. ມື້ນີ້ວັນທີ 20 ມື້ອື່ນມື້ຮືກະໄດ້. ຄັນວ່າກາຍຫັ້ນກະເປັນໄປບໍ່ໄດ້ແລ້ວ ບໍ່ແມ່ນມື້ອື່ນ ຢ້ານມັນເນົ່າຫັ້ນນະ ປະໄວ້ມັນປະມານ 2 ວັນຫັ້ນ ຄືຊິຍັງໄດ້ຢູ່ ນັບແຕ່ນີ້ຫັ້ນນະ. ຄັນກາຍຫັ້ນຄືຊິບໍ່ໄດ້ແລ້ວ. ອັນນີ້ຈັກໜ້ອຍຊິເມືອນີ້ກະຕິດຕໍ່ມາໂລດ ມາເອົາໂລດ ເວົ້າລຳແລ້ວ ຢູ່ເຮືອນຂ້າງໂຮງສີເຈເດີຍເດີ ຂ້າງໂຮງສີເຈເດີຍ. ຄັນຢາກ ຜູ້ໃດສົນໃຈ ຜູ້ໃດຢາກກິນ ຢາກເອົາ ກະແມ່ນຕິດຕໍ່ແຊັດມາ ຊິມັດ ໄວ້ກ່ອນ ແລ້ວຈຶ່ງມາເອົາ. ເຮືອນຢູ່ຂ້າງໂຮງສີຈະເດີຍເດີ ເສັ້ນທາງເຂົ້າມາແຕ່ພຸ້ນເດີ ທຸກທ່ານເດີ. ໃຜສົນໃຈນີ້ ລົງລະ ປະອີກຊັ້ນນັ້ນ. ໂອ້ຍ ຢຽບໄປໝົດແລ້ວ. ໄດ້ແລ້ວຊັ້ນນີ້. ໂອ້ຍ ຍຸງຫຼາຍເວີຍ ຄືຊິໄດ້ກັບແລ້ວ ບໍ່ໄຫວເດ້ ລົງໄປສວນແຕ່. ໂອ້ ຍຸງອັນເຂົາວ່າແລ້ວ ຄືເວົ້າສຸດກ່ອນນັ້ນນີ້ ຈັກມັນກິນອີ່ສັງ ອັນຄົນບໍ່ມາ ຄົນມາຫາກິນຄົນ ຄົນບໍ່ມາກິນອີ່ສັງ ນ້ຳທ່າຊື່ບໍ່ ນ້ຳໝອກບໍ່ ກິນປະຈຳນ້ຳໝອກ ຊິເປັນຫຍັງມັນຈຶ່ງບໍ່ຕາຍ? ອັນນີ້ຢາກຕາຍ ອັນນັ້ນຍັງມາຄົບຄົນ ຄົນຕົບໃສ່ໂລດລະ. ບໍ່ແມ່ນຊິບໍ່ຄັນ ບໍ່ແມ່ນຊິບໍ່ເຈັບ. ຫາກິນໂຕດີໆ ປອດໄພຕົວເອງບໍ່ເນາະ. ຍອມສັດຕົນ ເວົ້ານຳແລ້ວກໍຄືບາງຄົນວ່າແຫຼະ ພາສາທ້ອງຖິ່ນວ່າ ສັດບໍ່ແມ່ນຊິໄດ້ລວມກັນເນາະ. ເອົານີ້ ກຳລັງຍັດຢູ່ ໃສ່ກະສອບຕໍ່ອີກ. ໂອ້ຍ ສະມາຄັກແທ້. ເອົາເດີ ເອົາເດີ ເດີ ທຸກທ່ານ ຊາວເພັດທັງຫຼາຍ ເບິ່ງເດີ ເບິ່ງນຳກັນເດີ. ຄັນຢາກ ຫຼືວ່າສົນໃຈບໍ່ ຢາກຊື້ຢາກເອົາກະເຊີນຕິດຕໍ່ໄດ້. ເຮືອນກະພຸ້ນລະ ແຖວຂ້າງໂຮງສີຈະເດີຍ. ຍັງວ່າຊິຫາຊອງຫາເລັມເກັບອີກ. ໂອ້ ແຮງຍຸງນີ້. ທຳມະຊາດ ໂອ້ຍເນາະ ສວຍສົດງົດງາມເນາະ. ຄັກໆໆໆໆ. ຍາມແລງແຮງຄັກ ທຳມະຊາດຢູ່ພີ້ເຢັນດີ. ອັນນີ້ກໍເຢັນ ແຕ່ວ່າເວົ້າລຳແລ້ວຍຸງວ່າຊັ້ນຊະ ຕອນຍາມນີ້ບໍ່ໄຫວກັບຍຸງ. ລົງໄປເບິ່ງສວນ ຊິເມືອ ແຕ່ຈັກຊິລົງແນວໃດເດເນາະ ໄປຫາສວນ ຍຸງນີ້ກໍຫຼາຍ ຊິໄປ ທາງກໍມື່ນ. ນີ້ທາງ ໂອ້ ທາງກໍຈັກມີອີ່ສັງ ນີ້ທາງ ແລ້ວກໍທາງຄວາຍງົວນັ້ນແຫຼະ. ນີ້ກັບບ້ານ ຊິກັບບໍ່? ບໍ່ລົງບໍ່? ໄປຫາສວນ ເບິ່ງສວນມັນຕົ້ນບໍ່? ຊິເມືອທາງພຸ້ນເລີຍບໍ່? ໂອ້ຍ ຄ້ານເດ້ເນາະ ໄດ້ລົງສວນອີກແລ້ວ ລີນີ້ ເປັນອີກແລ້ວນີ້. ເປ້ ຕົ້ນໄມ້ແຮງ ຕົ້ນໄມ້ບັກໃຫຍ່ ໃຫຍ່ສູງ ໂອ້ ເນາະ ຕັດເອົາ ຈະບ້າ ຫາຜາກມັນຍຸງ ພຸ້ນ ແຮງຕົ້ນບັກໃຫຍ່ ບັກໃຫຍ່ ພີ້. ໂອ້ ໂຄສະນາກໍບໍ່ເປັນນະກັບຍຸງ ໄປມາແລ້ວໝູ່ຫົວຂວັນຊ້ຳ ລະບົບການໂຄສະນານີ້ກໍໄດ້ ນີ້ ນີ້ທາງໄປ ພີ່ນ້ອງເອີຍ ສວນມ່ອນ ຮົກອີ່ຫຼີທາງນີ້ກໍໄດ້ ເພາະວ່າບໍ່ໄດ້ລົງເຄິ່ງລະ. ມີແຕ່ຫຍ້າ ໂອ້ ຍຸງມັນກໍນຳມາແຖວວ່າເດີ ພີ້ ຕົ້ນໃຫຍ່ໆ ອັນນີ້ ມາເລື່ອຍໄດ້ເດ້ ຕົ້ນນີ້ ຄັກເດ້ ເລື່ອຍໂອເຄເດ້ ຄັກເດ້ ຕົ້ນອັນນີ້ ເຮັດເຮືອນເຮັດຊານ ສະໄໝຊຸມື້ນີ້ ໄມ້ກໍຊິໄດ້ຍາກເດີ ບັນດາທ່ານເອີຍ ນີ້ ຍາກເລີຍ ຊິໄດ້ຕົ້ນໄມ້ ເທົ່ານັ້ນ ຕົ້ນໄມ້ກໍເວົ້າລຳແລ້ວກໍໄດ້ຍາກ ເຮືອນກໍຍາກແລ້ວ ຊິໄດ້ເຮືອນໄມ້ເຮືອນຫຍັງນັ້ນ ເພາະວ່າເສດຖະກິດຊຸມື້ມັນ ໂອ້ ລາຄາມັນບໍ່ແມ່ນຕ່ຳຕ້ອຍເດີ ເປັນຕາຕື່ນລະ ພີ້. ເອົາສູງໆ. ນີ້ທາງລົງ ຮອດສວນແລ້ວ ຊິຮອດສວນແລ້ວບາດນີ້ ມາແລ້ວ ມາແລ້ວ ມາແລ້ວ. ອ້າວ ເຂົ້າໄປ ບໍ່ໄດ້ທາງ. ໂອ້ ຄວາມມັນຫົກ ໂອ້ ໂອ້ ໂອ້ຍ ໂອ້ຍ ນີ້ໝ່ອງຊົມເບິ່ງທິວທັດທຳມະຊາດ ພຸ້ນເມືອງ ໂອ້ ເມືອງເຮົາ ພີ້ເດີ ເມືອງເຮົາເດີ ຫັ້ນ ມາໃກ້ ຫັ້ນ ຫັ້ນ ເມືອງເດີ ພີ່ນ້ອງເອີຍ. ພາບທຳມະຊາດເມືອງເຮົາກະມ່ວນແລ້ວເນາະ ພີ້ ບັນຍາກາດທິວທັດທຳມະຊາດ ຄວາມມັນມ່ວນ ຄວາມມັນງາມ. ໂອ້ຍ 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 ນີ້ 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 ພຸ້ນ ໄຮ່ບົນຖຽງ ເຫັນແຕ່ຫຍ້າ. ໂອ້ ຄວາຍງົວເອົາໄປກິນໝົດ ບາດນີ້ຂອງເພິ່ນໃຕ້ຕົ້ນ ແຮ່ງເຂົ້າບໍ່ງາມອີກປີນີ້ກະໄດ້. ຫັ້ນ ນີ້ ນີ້ ພີ້ ເຈົ້າຂອງພາບ ພຸ້ນ ສວນມັນຕົ້ນຫັ້ນ. ໂອ້ ຈະປຽບເໝືອນຄືປ່າຄືກັນນະຫັ້ນ ມັນຂຽວ ບໍ່ແມ່ນແນວອື່ນ. ໂອ້ຍ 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 ຍຸງມັນຈົນກົ້ນຂີ້ດະແດງເວີຍ. ເອົາ ຕົບແລ້ວໄໝ? ໂພດເຫຼືອນີ້ ຊິໄປເບິ່ງ ເພີ້ ເມືອງເຮົາ. ນີ້ທາງນີ້ ມັນບໍ່ແມ່ນທາງນະນີ້ ມັນຫົກກະແຖວວ່າ ໂອ້ຍ ຊິລໍ ທາງລົງ. ໂອ້ ຊິລໍກະມີ ບໍ່ໄດ້ຖືເຫຼັກແຫວກເນາະ ຫຼືວ່າສຽມຂຸດ ໂອ້ ກະໄດ້ກິນນະ ອາຫານຄາບໜຶ່ງແລ້ວເດ້ ຄັນເຈີສອງສາມຮູນັ້ນກະໄດ້. ພີ້ ກະຕູບເກົ່າ ອາເກີຍ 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 ອາເກີຍ. ແນວໃດ ບໍ່ໄດ້ເອົາອີກມາໃໝ່. ໄມ້ແຫ້ງອັນນາ ນັ່ງຟືນນັ່ງໄຟອີ່ສັງບໍ່ຈັກ. ໂອ້ ເຈົ້າມັນກະໄດ້ ບໍ່ເອົາກະບໍ່ເອົາ. ເບິ່ງສວນກະເບິ່ງເຫັນແຫຼະ ແຕ່ນີ້ຄັນມັນຄວາຍງົວເຮັດໝົດມັນກະເຫັນຢູ່ ກະແນມເຫັນນັ້ນນີ້. ພຸ້ນ ບໍ່ແມ່ນຊິໄກ ບໍ່ເປັນຫຍັງ ສວນບໍ່ອັນແລ້ວ ມັນຕົ້ນເດືອນ 11 ນີ້ຂຸດ ດຽວນີ້ລາຄາສູງ ສູງໃດ໋ ເລີ່ມຕົ້ນອີກໃດ໋ ລາຄາມັນສູງໃດ໋ ເພາະວ່າທາງກຳປູເຈຍກັບໄທນະມີບັນຫາການປະທະກັນ ກໍບໍ່ແມ່ນແນວອື່ນດອກ ເພາະວ່າພວກເພິ່ນມີການວ່າຈຳກັດການເຂົ້າອອກຢູ່ໃນປະເທດພວກເພິ່ນສອງຝ່າຍຫັ້ນ ອັນນາ ກົວມັນ ເຂົາປິດດ່ານເດ້ ປິດດ່ານການຈຳໜ່າຍຂອງກຳປູເຈຍ ເຮັດມັນ ສວນມັນຕົ້ນກໍບໍ່ໄດ້ຂາຍອອກທາງໄທ ກຳລັງເຮົານະຊິໄດ້ຂາຍອອກ ລາຄາມັນກໍສູງຂຶ້ນບາດນີ້ ໄທມັນກໍຍົກລາຄາຂຶ້ນບາດນີ້ ສົ່ງເສີມໃຫ້ປະເທດເຮົາຫັ້ນເຮັດຫຼາຍໆ ສົ່ງຫຼາຍໆ ບາດນີ້ ໄດ້ຕາມໄດ້ຍິນຂ່າວເຂົາ ຂ່າວມາດອກ ໄດ້ເຫັນໃນຢູທູບ ຈັກແມ່ນຫຼືບໍ່ກໍບໍ່ຮູ້ ກໍຕາມນັ້ນ ແຕ່ວ່າຄັນແມ່ນຈັ່ງຊັ້ນນະ ສະແດງວ່າເຮົານີ້ກະມີສ່ວນໜຶ່ງອີກ ສະໄດ້ເງິນອີກແລ້ວ ເດືອນ 10 ເດືອນ 11 ພຸ້ນ ບໍ່ຫຼາຍກະນ້ອຍ ສ່ຳເໝາະສົມສົມສ່ວນກັບສວນມັນນັ້ນແຫຼະເນາະ. ກັບບໍ່? ອ້າວ ກັບກໍກັບຊັ້ນ ຄັນຂີ້ຄ້ານ ໄປ ໄປ ຍ່າງກັບເມືອ. ອ້າວ ນີ້ທາງເມືອເດີພີ່ນ້ອງເອີຍ ນີ້ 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 ໂອ້ ຈະໄດ້ກັບເມືອແລ້ວເດີທຸກທ່ານເດີ ມີຫຍັງກະບາຍບາຍ. ຂອບໃຈເດີທຸກທ່ານ ບັນດາທ່ານທີ່ໄດ້ຊົມໄດ້ເບິ່ງ ນີ້ທິວທັດທຳມະຊາດນີ້ເດີ. ບາຍບາຍ.